ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາຢູ່ບ້ານສວນຂອງເຮົາຄືເກົ່າເດີພີ່ນ້ອງເນາະ. ຄືມື້ວານນີ້ພໍດີຝົນຕົກໃສ່ ແລ້ວກໍເຮົາຊິໄປປູກ ຮອດລະດູປູກແມ່ນຫຍັງກໍໝາກໄມ້ແມ່ນຫຍັງກັນແລ້ວເນາະ ເພາະວ່າມັນບໍ່ເກີນສອງມື້ສາມມື້ ມັນກໍຝົນຕົກມາຕະຫຼອດຫັ້ນນະ ກໍເລີຍວ່າເຮົາຊິໄປປູກ. ຄືຕອນນີ້ເຮົາລໍຢ່າງດຽວ ຄືລໍຖ້າລົດແມັກໂຄແມ່ນຫຍັງນະ ມາຈົກໜອງປານີ້ ແຕ່ວ່າຫາບໍ່ທັນໄດ້ ເພາະວ່າຢູ່ບ້ານເຮົາ ຢ່າງທີ່ບອກໄປເນາະ ຢູ່ບ້ານເຮົາບໍ່ມີເນາະ ຕ້ອງເອົາຈາກບ່ອນອື່ນມານະ ຈຶ່ງຈະມີເນາະ ໄປຈ້າງແຕ່ບ່ອນອື່ນມາ. ຕອນນີ້ກຳລັງຫາຢູ່ເນາະ ເຮົາຢາກໄດ້ໜອງປາໃຫ້ມັນແລ້ວໄວໆ ກະວ່າໃຫ້ມັນທັນລ້ຽງປາຊ່ວງເດືອນກໍລະກົດ ເດືອນ 7 ຫັ້ນນະທຸກຄົນເນາະ. ໂອເຄ ຕອນນີ້ເຮົາຊິໄປປູກໝາກເຜົາກັນເນາະ. ມື້ນີ້ເຮົາຕັ້ງໝາກເຜົາມາ 12 ຕົ້ນເນາະ ນີ້ສັ່ງມາແຕ່ວຽງຈັນເລີຍ. ນີ້ ເຮົາຂຸດຫຼຸມໄວ້ແລ້ວເນາະ. ນ້ອງໄຜ່ ເອົານ້ອງຈັບອັນນີ້ມາໃຫ້ນະ. ເອົາເລີຍ. ມື້ນີ້ຄືເຮົາມາ ແມ່ນຫຍັງເກາະ ມາເທຊ້ຳພື້ນນະ ເພາະວ່າເຮົາບໍ່ໃສ່ ຕອນແລກເຮົາວ່າຊິປູກກະເບື້ອງ ແຕ່ວ່າໜ້າຈະບໍ່ໄດ້ ເນື່ອງຈາກວ່າເຮົາບໍ່ມີ ເວລາມັນ ແມ່ນຫຍັງເກາະ ມັນກາຍ ມັນແມ່ນຫຍັງບໍ່ ມັນບໍ່ຮອດບ່ອນ ເວລາເຮົາຊິໄດ້ຕັດເຄິ່ງ ໄດ້ຕັດກະເບື້ອງຫັ້ນນະ ເຮົາບໍ່ມີໄຟມີຫຍັງຫັ້ນນະ ກໍເລີຍວ່າ ເອົາເຮັດແບບນີ້ເອົາ. ເຮົາເທພື້ນເລີຍເນາະ ເທເອົາ ເທແບບວ່າໂບກເອົາເລີຍນະ. ນີ້ ພໍດີເຮົາຫາແລ້ວມື້ນີ້. ອັນນີ້ຄືບ່ອນນອນເດີ ແລ້ວກະເຮົາ ມື້ນີ້ເນາະ ເຮົາຊິມານອນຢູ່ພີ້ເລີຍ ເຮົາບໍ່ໄດ້ກັບແລ້ວ ໜ້າຈະໄດ້ມາຢູ່ພີ້ແບບຖາວອນເລີຍທຸກຄົນເນາະ ເພາະວ່າ ອັນນ້ອງໄຜ່ກັບນ້ອງໄຊຊິກັບໄປ ແມ່ບໍ່ຄ່ອຍສະບາຍເນາະ ບໍ່ຢາກໃຫ້ແມ່ນອນຄົນດຽວນະ ແຕ່ວ່າເຮົາຄ່ອຍຊິນອນພີ້ ໜ້າຈະໄດ້ຢູ່ພີ້ແບບວ່າ ເປັນແບບວ່າຖາວອນເລີຍເນາະ ມີແຕ່ວ່າເວລາມີວຽກມີການຫຍັງຈຶ່ງກັບໄປບ້ານ. ໂອເຄ ລົງ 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 ລົງ. ຄືທີ່ຈິງເຮົາວ່າຊິປູກນີ້ເນາະ ຊິປູກແບບວ່າຊື້ເຂົ້າຕາມທາງມາເລີຍ ແຕ່ວ່າເຮົາຢາກດູດນະ ຢາກດູດໃຫ້ມັນພຽງໆກ່ອນເນາະ. ຕອນນີ້ບໍ່ມີລົດເທື່ອ ລໍຖ້າປະມານ 2 ອາທິດ ຖ້າບໍ່ມາແລ້ວກໍໃຊ້ແຮງງານຄົນ ບໍ່ເປັນຫຍັງເນາະ ເພາະມັນບໍ່ມີເດ້. ທີ່ເຮົາວ່າຊິປູກນີ້ແຫຼະ ປູກໝາກເຜົານີ້ ຊື້ຕັດຊື້ມາແບບວ່າ ແມ່ນຫຍັງເກາະ ພຽງກັບກະທ່ອມຂອງເຮົາເລີຍ ມັນຊື້ໄປເນາະ. ແຕ່ເຮົາກໍຢາກ ຢ່າງທີ່ບອກໄປ ເຮົາຢາກດູດໃຫ້ມັນພຽງໆກ່ອນນະເນາະ ຢາກປັບດິນນະ ດິນໃຫ້ມັນພຽງໆ ເຮົາຈຶ່ງໄປປູກທີຫຼັງເອົາ. ໂອເຄ ໄປເລີຍ. ໂອເຄ ຕອນນີ້ເຮົາຊິພາເຈົ້າບຸນຫຼອດມາປູກໝາກເຜົາກັນເດີ. ນີ້ເຮົາຂຸດຫຼຸມໄວ້ແຕ່ພຸ້ນແລ້ວ ໄດ້ປະມານ 2 ອາທິດແລ້ວແຫຼະ. ນີ້ ຂຸດເຂົ້າໄປ ມັນຈະເລິກໂພດບໍ່? ບໍ່ເລິກແລ້ວເນາະ. ສ່ຳນີ້ແລ້ວເນາະ. ນ້ອງໄຜ່ຈັບນີ້ ບໍ່ ເລິກໂພດ ເລິກໂພດ ເລິກໂພດນີ້ຫາຍໃຈບໍ່ອອກ ມັນຕາຍ. ເອົາດິນເຂົ້າໄປໜ້ອຍໜຶ່ງກ່ອນເນາະ. ນີ້ ເປັນຕົ້ນໄມ້ຕົ້ນແລກທີ່ເຮົາປູກເຂົ້າໄປເນາະ. ດຽວລຸ້ນໄປປະມານ 2-3 ເດືອນຜ່ານໄປແລ້ວຊິ ເຮົາຈະໄດ້ເກົ່າຂານກັນເນາະ. ໂຕນີ້ຄືຕົ້ນແລກທີ່ເຮົາມາປູກໃນສວນນີ້ເດີ. ແຕ່ວ່າອາມ່າເພິ່ນນີ້ປູກໄປກ່ອນແລ້ວ ປູກອັນນີ້ອັນນັ້ນໄປກ່ອນແລ້ວ. ຂ້ອຍເປັນຕົ້ນແລກເນາະ. ໃສ່ເຂົ້າໄປ ໜ້າຈະໄດ້ລະ. ນີ້ ໂອເຄ ໂອເຄ ຈັບ ຈັບ ຈັບ. ໝາກເຜົາ ໝາກເຜົາ ໝາກເຜົາຕົ້ນຫອມ ນີ້ກໍໝາກເຜົານ້ຳຫອມຕົ້ນເຕ້ຍ. ຢູ່ບ້ານບໍ່ມີ ຕ້ອງໄດ້ສັ່ງມາແຕ່ບ່ອນພຸ້ນ ສ່ວນຊິມາຮອດພີ້ກໍໃຊ້ເວລາ. ນີ້ ຍັງ ເຮົາກຳລັງຊິຕໍ່ທໍ່ ແມ່ນຫຍັງກໍ ນ້ຳເນາະ ເລື່ອງນ້ຳນະ ຍັງບໍ່ທັນໄດ້ແປງເທື່ອ ເພາະວ່າຍັງບໍ່ແລ້ວໂຕນີ້ເທື່ອ. ແລ້ວ ແລ້ວກໍເຮົາຊິໄດ້ເອົານ້ຳເຂົ້າມາ. ຢູ່ພື້ນນີ້ມີນ້ຳຢູ່ແລ້ວ ເພາະວ່າມັນມີນ້ຳຢູ່ພຸ້ນ ນ້ຳຫ້ວຍຢູ່ເທິງເນາະ ໄຫຼລົງ ມັນສູ່ ແມ່ນຫຍັງກໍ ລອດພື້ນໝົດຫັ້ນນະທຸກຄົນເນາະ. ມັນມີນ້ຳຢູ່ກ້ອງນີ້ເດີ. ເວລາເຮົາຂຸດເຂົ້າໄປປະມານແມັດໜຶ່ງ ບໍ່ຮອດແມັດແຫຼະ ປະມານ 50 ຊັງຕີ ມັນກໍຈະເຫັນນ້ຳຢູ່ໃນນີ້. ຄ່ອນຂ້າງອຸດົມສົມບູນຢູ່ ດິນດີ. ຢູ່ຕົວໆ ຫາຍໃຈ ຮູ້ວ່າເຂົາປຸກຊື່ໆ ຢ່າງນີ້. ດຽວອີກປະມານ 3 ເດືອນຂ້າງໜ້າ ລຸ້ນໄປນຳກັນວ່າມັນຊິອັນນັ້ນເນາະ. ໂຕນີ້ຄືຕົ້ນແລກທີ່ເຮົາມາປູກໃນສວນຂອງເຮົາ. ໂອເຄ ເຮົາຄ່ອຍຈັບໄປ. ເນື່ອງຈາກວ່າມັນເປັນໝາກເພ້ານ້ຳຫອມຕົ້ນເຕ້ຍ ແລ້ວກໍເຮົາປູກຫ່າງກັນພຽງແຕ່ 5 ແມັດ 5 ແມັດເດີ ຫ່າງກັນ 5 ແມັດ. ໂຕນີ້ນີ້ບໍ່ຫ່າງ ປະມານ 4 ແມັດຊື່ໆ ແຕ່ວ່າຕົ້ນນີ້ຫ່າງກັນ 5 ແມັດ 5 ແມັດ. ລອງດູ. ມື້ນີ້ລືມບົວນະ ບົວຫົດນ້ຳນະ. ນີ້ ເຮົາສັ່ງມາທັງໝົດ 12 ຕົ້ນເດີ ສະເພາະໝາກພ້າວເນາະ ແລ້ວກໍຈະມີໝາກລຳໄຍ ໝາກລິນຈີ ໝາກມ່ວງ ໝາກແມ່ນຫຍັງເກາະ ເຂົາເອີ້ນໝາກຫຍັງວະ ຊິລຸລຸມະ ຊິລຸລຸມະ ໝາກພຸກ ໝາກພຸກເນາະ ໝາກພຸກ ແລ້ວກໍ ໝາກພຸກ ສົ້ມໂອ ໝາກສົ້ມໂອຫັ້ນນະ ແລ້ວກໍໝາກສີດາເນາະ ສີດາ ຫຼືວ່າເຂົາເອີ້ນ ພາສາໄທເອີ້ນຫຍັງ ສີດານະ ລືມລະ ແລ້ວກໍແມ່ນຫຍັງກໍ ເຊີຣີ ຫຼືວ່າອະງຸ່ນບຣາຊິວ ແມ່ນຫຍັງ ເຮົາກໍສັ່ງມາຫຼາຍຢູ່ເດ້ທຸກຄົນເດ້ ລາຄາແພງໆ ເຮົາຊິລອງມາປູກພີ້ເບິ່ງ ແລ້ວກໍຍັງອັນຊິສັ່ງອັນ ໝາກຫຍັງແລ້ວ ລືມນີ້ ຫາກໍຄິດອອກເມື່ອກີ້ນີ້ ລືມລະ ອັນໂຕເໝັນໆຫັ້ນນະ ມັນມີເປັນ ທຸລຽນ ທຸລຽນເນາະ ໝາກທຸລຽນເນາະ ກຳລັງສັ່ງມາຢູ່ ໂອ້ ຄິດບໍ່ອອກ ລາຄາແພງທຸກຄົນ ຄ່ອນຂ້າງແພງນະ ມັນບໍ່ມີຢູ່ໃນພື້ນທີ່ເຮົາເດ້ ຕ້ອງໄດ້ສັ່ງມາແຕ່ວຽງຈັນເດີ ວຽງຈັນ ວຽງຈັນ ໄກ ສ່ວນຊິມາຮອດພີ້ 700 ກິໂລ ແລ້ວກໍໄກຈາກຕົວເມືອງເດ້ຫັ້ນນະ ການຂົນສົ່ງຄ່ອນຂ້າງຍາກ. ໄອ້ຍະ ອີຫຼອດ ລົງມາກ່ອນ ລົງມາ. ນີ້ ປູກໄວ້ ປູກໄວ້ ດຽວມັນໜ້າຈະບໍ່ເກີນ 6 ປີໄດ້ກິນແລ້ວເນາະ. ເຮົາຢາກເຮັດແມ່ນຫຍັງກໍເຮັດໄວ້ ຕອນທີ່ເຮົາຍັງມີເຫື່ອມີແຮງແບບນີ້ແຫຼະ ພີ່ນ້ອງເອີຍເນາະ. ດຽວກາຍ 30 ປາຍຂຶ້ນເມືອແລ້ວກະ ນານໆທີຈຶ່ງໄດ້ອອກໄປບ່ອນທີ່ມີສັນຍານນະ ຄືຢູ່ພີ້ມີພຽງແຕ່ສັນຍານທີ່ໂທອອກເນາະ ບໍ່ມີສັນຍານເນັດຫັ້ນນະ ກໍເລີຍວ່າບໍ່ສາມາດໂທໄດ້. ໂອເຄ ບໍ່ສາມາດວ່າຕອບຄອມເມັນ FC ໄດ້ ຕ້ອງຂໍໂທດຂໍອະໄພ ນະຕອນນີ້ ນະນາທີນີ້. ນີ້ເຮົາຊິເກັບຜັກແມ່ນຫຍັງເກາະ? ຜັກນາວ ຜັກນາວ ຫຼືວ່າຜັກຂາຊະອົມຫັ້ນນະທຸກຄົນ. ເອົາໄປຂົ້ວໃສ່ໄຂ່ເດີ. ຢູ່ຄົນດຽວ ດຽວຂ້ອຍຊິໄປໃສ່ກັບໜູຕາມນີ້ແຫຼະ ລຽບຕາມອັນດິນເຮົານີ້ເນາະ ມັນຈະມີໜູຫວາຍ ໜູຟຸກ ມີຫຍັງຫຼາຍຢູ່ ນ້ອງໄຜ່ເກັບ. ອັນນີ້ກໍຊິຂົ້ວໃສ່ໄຂ່ໄກ່ ໄຂ່ເປັດ. ຢູ່ຄົນດຽວເດ້. ນີ້ຄືພື້ນທີ່ປອດໄພສຳລັບຂ້ອຍເດີທຸກຄົນເດີເນາະ. ຕອນນີ້ອາດຈະບໍ່ປອດໄພເທື່ອເນາະ ຄືຖ້າຕໍ່ໄປເນາະ ອີກປະມານ 6-7 ເດືອນຂ້າງໜ້ານະ ມີຫຍັງເກີດຂຶ້ນເນາະ ບໍ່ວ່າໂຄວິດລະບາດແມ່ນຫຍັງກໍຢ່າເນາະ ຂ້ອຍສາມາດຢູ່ໄດ້ປະມານອີກ 6 ເດືອນ 7 ເດືອນຂ້າງໜ້າ ເພາະວ່າສິ່ງທີ່ຂ້ອຍປູກໄວ້ນະຕອນນີ້ ມັນກໍຈະເຫັນດອກເຫັນຜົນແມ່ນຫຍັງ ໜ້າຈະເຫັນແລ້ວນະຕອນນັ້ນນະ. ນີ້ຄືພື້ນທີ່ພັກກາຍພັກໃຈ ພື້ນທີ່ປອດໄພສຳລັບຂ້ອຍເນາະ. ເວລາເຈີບັນຫາເປັນຫຍັງຕ່າງໆໃນສັງຄົມກໍສາມາດມາພັກຢູ່ພີ້ເລີຍ ສະບາຍໆ. ນີ້ ອັນນີ້ກໍອາມ່າເພິ່ນກຳລັງກ້າໝາກເຜັດຢູ່ນີ້ ເຫັນບໍ່? ໝາກເຜັດ ໝາກເຜັດ ເຫັນບໍ່ນີ້? ຜັກນາວເດີ ຜັກນາວ ຫຼືວ່າຜັກຂາ ຫຼືວ່າຊະອົມເດີ. ນີ້ຄືຜັກຂາເນາະ ຜັກຂາ ນີ້ ສວຍງາມຫອມ. ຖ້າຜູ້ໃດບໍ່ມັກກິ່ນມັນກໍບອກວ່າມັນເໝັນ ອັນນີ້ຄືຫອມ. ບັນຍາກາດແລງໆ ຕອນນີ້ປະມານ 5 ໂມງແລງແລ້ວພີ່ນ້ອງເອີຍ. ດຽວອັນນີ້ກໍເຮົາກໍຊິ ແມ່ນຫຍັງກໍຊິໄປລົງຄລິບເນາະ ຊິອອກໄປລົງຄລິບ. ມັນຈະມີຈຸດໜຶ່ງ ຫ່າງຈາກຈຸດນີ້ປະມານ 1 ກິໂລເນາະ ເຮົາກໍຊິໄປລົງຄລິບຢູ່ຫັ້ນແຫຼະເນາະ. ລົງຄລິບແລ້ວ ແລ້ວກໍກັບມາ ແລ້ວກໍດຽວ FC ຫຼາຍຄົນຊິສົງໄສວ່າ ໄປເອົາໄຟຢູ່ໃສມາສາກໂທລະສັບເປັນຫຍັງເນາະ ມາສາກກ້ອງເປັນຫຍັງຫັ້ນນະ. ເຮົາມີໄຟຟ້າໂຊລາເຊວຢູ່ເນາະ ໄຟຟ້າໂຊລາເຊວທີ່ແມ່ນຫຍັງກໍ FC ຝາກມາໃຫ້ຫັ້ນແຫຼະ ຝາກມາໃຫ້ສາວຄູເພິ່ນ ແລ້ວກໍສາວຄູກໍເອົາມາປະຢູ່ນີ້. ໄອ້ ຢ່າໄປກວນມັນ ໄອ້ ລົງມາ ລົງມາ ລົງມາ. ນັ້ນຕົ້ນມະກອກເດ້ ອີຫຼອດ ລົງມາ. ເຮົາໃຊ້ໂຊລາເຊວເນາະ ຄືມື້ນີ້ເຮົາມາທົດລອງໃຊ້ດອກໄຟເນາະ ດອກໄຟໃຫ້ນ້ອງໄຊໄປຊື້ ສະຫຼຸບວ່າດອກໄຟມັນແຮງກວ່າເນາະ ແບບວ່າ ຄືມັນຂະໜາດຂອງມັນໃຫຍ່ໂພດເນາະ ບໍ່ແພ້. ເຮົາກໍເລີຍວ່າອົດໃຊ້ກ່ອນມື້ນີ້ເນາະ ດອກໄຟ. ໂອເຄ ໜ້າຈະພໍນ້ອງໄພ ຄົນດຽວເນາະ ສ່ຳນີ້ພໍກິນລະ. ຂົ້ວໃສ່ຊີ້ນໝູກໍໄດ້ ແຕ່ວ່າແຊບທີ່ສຸດຄືຂົ້ວໃສ່ໄຂ່. ນີ້ ອັນນີ້ຄືຕ້ອງຂອບໃຈເຈົ້າຂອງເກົ່າເນາະ ເຈົ້າຂອງເກົ່າເພິ່ນປູກຖິ້ມໄວ້ນະ ຜັກຂາກັບໝາກມ່ວງ ເຫັນບໍ່ ໝາກມ່ວງທາງຫຼັງນີ້. ຕອນນີ້ເຈົ້າຂອງເກົ່າເພິ່ນຕາຍໄປແລ້ວເນາະ ຕາຍໄປຕອນປະມານເດືອນທີ່ແລ້ວນີ້ ສະແດງຄວາມເສຍໃຈນຳ. ຍັງເຫຼືອແຕ່ນີ້ໃຫ້ໄວ້ ໝາກມ່ວງສຸກແລ້ວ ສຸກແລ້ວ ເປັນໝາກແລ້ວ. ຄືເຮົາບໍ່ໄດ້ຖ່າຍຄລິບນານເນາະ ເວົ້າກໍຖືກໆຜິດໆຢູ່ພີ່ນ້ອງເອີຍ. ນີ້ ກິນຄົນດຽວ ກັບບ້ານກັນ. ຂົມ ຂົມແຕ່ຂົມມາ ຂົມເລີຍ. ເວລາສຸກຫວານດີໂຕນີ້. ໂຕນີ້ເວລາສຸກມັນຫວານ ແຕ່ວ່າໂຕນີ້ຂົມ. ຄືກ່ອນທີ່ເພິ່ນຊິມາຂາຍດິນຫັ້ນນະ ເພິ່ນບໍ່ຮູ້ເນາະ ເພິ່ນບໍ່ຮູ້ວ່າເພິ່ນເຈັບເປັນແມ່ນຫຍັງນະ ເພິ່ນຢາກໄປໂຮງໝໍ ເພິ່ນກໍເລີຍມາຂາຍໃຫ້ເນາະ. ເຮົາກໍເຫັນໃຈເນາະ ທີ່ຈິງເຮົາກໍວ່າ ຕອນແລກວ່າເຮົາບໍ່ຢາກຊື້ ເຮົາຢາກເຮັດເຮືອນໃຫ້ມັນແລ້ວຫັ້ນນະ ປີນີ້ເນາະ ຕອນຕາມແຜນເຊີຍ. ແຕ່ວ່າເພິ່ນກໍມາຂໍ ແລ້ວກະອີກຢ່າງກໍເຮົາກໍບໍ່ໄດ້ມີດິນເປັນຫຍັງແດ່ຫັ້ນນະ ກໍຊ່ວຍໆກັນໄປ ເຮົາກໍເລີຍຊື້ດິນອັນນີ້ຕອນນີ້ມາເນາະ. ແລ້ວກໍເພິ່ນກໍເອົາເງິນສ່ວນນັ້ນແຫຼະໄປປົວຢູ່ວຽງເນາະ. ປາກົດວ່າເພິ່ນເປັນມະເຮັງເນາະ ເປັນມະເຮັງໄລຍະສຸດທ້າຍແລ້ວເນາະ ໃນທີ່ສຸດເພິ່ນກໍເສຍຊີວິດໄປເນາະ. ຕ້ອງຂໍສະແດງຄວາມເສຍໃຈນຳເຈົ້າຂອງເກົ່າເພິ່ນ. ນີ້ ຢ່າງທີ່ຂ້ອຍມັກເວົ້າໄປຫຼາຍໆຄລິບເນາະ ຂ້ອຍໜ້າຈະໄດ້ ຕໍ່ໆໄປກໍໜ້າຈະໄດ້ເຫັນຄລິບແມ່ນຫຍັງຢູ່ນີ້ແຫຼະເນາະ. ເຫັນຢູ່ບ້ານສວນນີ້ແຫຼະ ເຮັດແມ່ນຫຍັງ ເຮັດແມ່ນຫຍັງຢູ່ນີ້ເນາະ. ເຮົາມາຢູ່ພີ້ເປັນປະຈຳເລີຍແຫຼະ. ຖ້າບໍ່ມີວຽກບໍ່ມີການຫຍັງ ເຮົາກໍຊິບໍ່ກັບໄປບ້ານນະ ເຮົາກໍຊິຢູ່ພີ້ເລີຍ. ສະບາຍຈັງເລີຍ ສະບາຍຈັງເລີຍ. ນີ້ສວນຂອງເຮົາ ບ້ານສວນເດີ. ຄືອັນນີ້ລໍຖ້າໃຫ້ປັບດິນແລ້ວ ແລ້ວກໍເຮົາຊິເຮັດແມ່ນຫຍັງເກາະ ຊິເຮັດອຸໂມງນະ ອຸໂມງໄມ້ໄຜ່ ແລ້ວກໍປູກໝາກນ້ຳເຕົ້າ ແມ່ນຫຍັງ ໝາກອຶ ແມ່ນຫຍັງໃສ່ ໝາກຟັກ ໝາກບວບ ແມ່ນຫຍັງໃສ່ ແລ້ວກໍລອດເຂົ້າມາ ແລ້ວກໍເຮົາຈະເຮັດແມ່ນຫຍັງເກາະ ອ່າງນ້ຳນ້ອຍໆ ອ່າງນ້ຳນ້ອຍໆ ລ້ຽງປາເນາະ ລ້ຽງປາຢູ່ນີ້ເດ້. ຄືເປັນສະນ້ອຍໆນະ ແລ້ວກໍຈະເຮັດສະລອຍນ້ຳ ແບບວ່າຂຸດ ບໍ່ແມ່ນສະລອຍນ້ຳແບບວ່າຢູ່ໃນເມືອງດອກເນາະ ຈະເປັນສະລອຍນ້ຳແບບທຳມະຊາດຫັ້ນນະ ເຮົາຂຸດໆ ແລ້ວກໍເອົາໝາກຫີນແມ່ນຫຍັງໃສ່ ແລ້ວກໍ ໂອ້ ກະໂດດລົງໄປ ຊ່ວງນີ້ເນາະ ຊ່ວງສົງການແບບນີ້ ໂອ້ ສຸດເລີຍ. ນີ້ຂຸດຢູ່ນີ້ແຫຼະທຸກຄົນ ແຕ່ວ່າຍັງແບບວ່າຕ້ອງປັບດິນກ່ອນ. ໂອເຄ ນີ້ຄືບ້ານສວນໃນຝັນ ແລ້ວກໍບ້ານທີ່ພັກກາຍພັກໃຈຂອງຂ້ອຍເດີເນາະ. ນີ້ເຮົາກໍຊິປູກໄວ້ ມື້ນີ້ກໍປູກໝາກພ້າວແລ້ວ ອີກມື້ອື່ນມື້ຮືກໍເຮົາຊິປູກໝາກລິນຈີ ໝາກລຳໄຍ ປູກໝາກເຜັດໝາກເຂືອໃສ່ທຸກຢ່າງແລ້ວ ດຽວ 6-7 ເດືອນຂ້າງໜ້າກໍເຮົາກໍຊິໄດ້ກິນເນາະ ຊິໄດ້ກິນພວກໝາກເຜັດໝາກເຂືອແມ່ນຫຍັງນະ. ຖ້າເປັນພວກໝາກໄມ້ໝາກພ້າວແມ່ນຫຍັງກໍໜ້າຈະຢ່າງໜ້ອຍກໍ 4 ປີເນາະ ເຖິງຈະໄດ້ເຫັນໝາກເຫັນຜົນຂອງມັນເນາະ. ແລ້ວເຈີກັນທຸກຄົນໃນຄລິບໜ້າເນາະ. ຕອນນີ້ກໍເຮົາກໍມາຖ່າຍອັບເດດສວນຂອງເຮົາແດ່ ປູກອັນນີ້ອັນນັ້ນແດ່ເນາະ ໃຫ້ທຸກຄົນໄດ້ເບິ່ງກັນ. ແລ້ວກໍຜູ້ໃດເຂົ້າມາກໍຢ່າລືມເນາະ ກົດໄລຊ່ອງອັນຂອງນ້ອງໄຜ່ແດ່ ຊ່ອງ ອາມ່າ PKP Channel ອາມ່າ PKP Channel ຕາມໜ້າຈໍເນາະທຸກຄົນເນາະ. ຢ່າລືມເຂົ້າໄປກົດຕິດຕາມເນາະ ເປັນຊ່ອງຂອງນ້ອງໄຜ່ກັບນ້ອງຊາຍເນາະ ຕາກ້ອງຕອນນີ້ເນາະ. ໂອເຄ.